ສະບາຍດີ, ມື້ນີ້ວິທະຍາສາດຂອງພວກເຮົາມີເລື່ອງທີ່ໜ້າສົນໃຈ ແລະ ໃກ້ຕົວມາໃຫ້ສຶກສາກັນອີກແລ້ວ. ຫົວຂໍ້ທີ່ເຮົາຈະສຶກສາກັນມື້ນີ້ມີຊື່ວ່າ ໂມມັງຄວາມແຮງ. ຟັງຈາກຊື່ແລ້ວ ໝູ່ເພື່ອນຫຼາຍຄົນຄົງຄິດວ່າ ບໍ່ເຫັນຈະຄຸ້ນຫູເລີຍແມ່ນບໍ່? ແຕ່ຖ້າປ່ຽນມາເວົ້າເຖິງ ມີດຕັດເລັບ, ມີດຕັດກະດາດ, ອັນເປີດຂວດແກ້ວ, ຄີມຄີບນ້ຳແຂງ. ບາດນີ້ພໍຈະຄຸ້ນຫູຄຸ້ນຕາກັນແລ້ວແມ່ນບໍ່? ແລ້ວໝູ່ເພື່ອນຮູ້ບໍ່ວ່າ ເຄື່ອງມືເຄື່ອງໃຊ້ເຫຼົ່ານີ້ລ້ວນແຕ່ໃຊ້ຫຼັກການຂອງໂມມັງຄວາມແຮງກັນທັງນັ້ນ. ແຕ່ກ່ອນທີ່ຈະໄປສຶກສາ ມີດຕັດເລັບ, ມີດຕັດກະດາດ, ອັນເປີດຂວດແກ້ວ, ຄີມຄີບນ້ຳແຂງ. ແລ້ວມັນໄປກ່ຽວຂ້ອງກັບໂມມັງຄວາມແຮງໄດ້ແນວໃດ? ເຮົາມາເບິ່ງຄວາມໝາຍຂອງໂມມັງຄວາມແຮງກັນເລີຍ. ໂມມັງຄວາມແຮງ ຫຼື ເຮົາເອີ້ນສັ້ນໆວ່າໂມມັງ ແມ່ນປະລິມານໜຶ່ງ ເຊິ່ງມີຄ່າເທົ່າກັບຜົນຄູນລະຫວ່າງຄວາມແຮງກັບໄລຍະປິ່ນຂອງວັດຖຸ. ເຊິ່ງເຮົາສາມາດຄຳນວນຫາຄ່າຂອງໂມມັງໄດ້ຈາກຜົນຄູນຄວາມແຮງກັບໄລຍະຈາກຈຸດໝູນຫາຈຸດແຮງທີ່ກະທົບໃສ່ວັດຖຸ. ໂດຍໂມມັງຈະມີຫົວໜ່ວຍເປັນນິວຕັນແມັດ. ເຮົາສາມາດແບ່ງທິດຂອງໂມມັງອອກເປັນສອງປະເພດ, ເຊິ່ງການແບ່ງນີ້ເຮົາຈະໃຊ້ທິດທາງການໝູນຂອງເຂັມໂມງເປັນເກນ ຄື ການໝູນຕາມທິດເຂັມໂມງ, ການໝູນປິ່ນທິດຂອງເຂັມໂມງ. ເຊິ່ງການໝູນຕາມເຂັມໂມງ ຫຼື ໂມມັງຄວາມແຮງທີ່ເຮັດໃຫ້ວັດຖຸປິ່ນຕາມການເຄື່ອນທີ່ຂອງເຂັມໂມງ ເປັນໂມມັງບວກ. ໃນທາງກົງກັນຂ້າມກັນ, ການໝູນປິ່ນທິດຂອງເຂັມໂມງ ຫຼື ໂມມັງຄວາມແຮງທີ່ເຮັດໃຫ້ວັດຖຸປິ່ນກົງກັນຂ້າມກັບເຂັມໂມງ ເປັນໂມມັງລົບ. ເຮົາສາມາດສະຫຼຸບເລື່ອງປະເພດຂອງໂມມັງອອກມາໄດ້ຕາມຮູບນີ້, ເຊິ່ງສາມາດອະທິບາຍໄດ້ວ່າ ໂມມັງປິ່ນທິດຂອງເຂັມໂມງ ເທົ່າກັບ F1 ຄູນ L1 ຫຼື ເທົ່າກັບ M1G ຄູນ L1. ໂມມັງຕາມທິດຂອງເຂັມໂມງເທົ່າກັບ F2 ຄູນ L2 ເທົ່າກັບ M2G ຄູນ L2 ຫຼື ສາມາດເວົ້າໄດ້ວ່າ ຜົນລວມຂອງໂມມັງປິ່ນທິດເຂັມໂມງເທົ່າກັບຜົນລວມຂອງໂມມັງຕາມທິດເຂັມໂມງ. ແລະ ເພື່ອໃຫ້ເຂົ້າໃຈງ່າຍຂຶ້ນ, ພວກເຮົາລອງຈິນຕະນາການເຖິງເຄື່ອງຫຼິ້ນມ້າໂຍກໂຕນີ້. ຖ້າຫາກພວກເຮົາລອງຂຶ້ນໄປນັ່ງມ້າໂຍກ, ນ້ຳໜັກຕົວຂອງພວກເຮົາກໍຈະກົດລົງມາ, ເຮັດໃຫ້ມີຄວາມດຸ່ນດ່ຽງ ຫຼື ຄວາມສົມດຸນຂອງມ້າໂຍກເສຍໄປ, ເກີດເປັນໂມມັງເຄື່ອນທີ່ຕາມເຂັມໂມງ ກັບໂມມັງປິ່ນທິດຂອງເຂັມໂມງຂຶ້ນອ້ອມຈຸດໝູນຂອງມ້າໂຍກໂຕນີ້. ແລະ ຖ້າເກີດວ່າແຮງຂອງຝັ່ງໃດຝັ່ງໜຶ່ງມີຫຼາຍກວ່າ, ຄານກໍຈະໝູນໄປຕາມທິດທາງນັ້ນ. ພວກເຮົາຮູ້ຫຼືບໍ່ວ່າ ສິ່ງປະດິດອັນແລກໆທີ່ມະນຸດສ້າງຂຶ້ນ ອາໄສຄວາມຮູ້ເລື່ອງໂມມັງນັ້ນແມ່ນຫຍັງ? ຖ້າຍັງບໍ່ຮູ້, ເຮົາມາຮູ້ໄປພ້ອມໆກັນເລີຍວ່າ ສິ່ງປະດິດອັນນັ້ນກໍຄື ຄານທີ່ຊ່ວຍຜ່ອນແຮງ. ຕາມບັນທຶກທີ່ສາມາດອ້າງອີງໄດ້, ພົບວ່າຜູ້ທີ່ຄົ້ນຄິດຄານທີ່ຊ່ວຍຜ່ອນແຮງກໍຄື ນັກປາດຊາວບູຮານທີ່ມີຊື່ວ່າ ອາຄິມິດິສ ແລະ ການຄົ້ນພົບຄັ້ງນີ້ເຮັດໃຫ້ເຂົາກ່າວໄວ້ວ່າ Give me a lever, a place to stand, and I will move the earth. ຊຶ່ງແປໃຈຄວາມໄດ້ວ່າ ຂໍຄານໃຫ້ຂ້າພະເຈົ້າຈັກອັນໄດ້ບໍ່? ແລ້ວຂ້າພະເຈົ້າຈະເຄື່ອນໂລກທັງໃບໃຫ້ເບິ່ງ. ການລາຍງານຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຂໍຂອບໃຈ.